ສະບາຍດີທຸກທ່ານ, ຂໍຕ້ອນຮັບສູ່ລາຍການຮຽນຮູ້ກົດໝາຍລາວ ຈາກຊ່ອງຢູທູບ ໂຄເຄນ ໂຄເຄນ ລາວລໍເລີນິງ. ມື້ນີ້ຊິໄດ້ຫຍິບຍົກເອົາບັນຫາກ່ຽວກັບການບໍ່ມາຮັບເອົາເງິນທີ່ໄດ້ກູ້ຢືມນະ. ມີກໍລະນີບົດໂຈດ ລຸງກໍສັນຍາວ່າຈະເອົາເງິນໃຫ້ຫຼານຊາຍຂໍຢືມຈຳນວນ 10 ລ້ານກີບ ໃນເວລາກຳນົດເວລາໃນການກູ້ຢືມນີ້ 1 ປີ ໂດຍອັດຕາດອກເບ້ຍ 10% ໂດຍໃຫ້ຜູ້ເປັນຫຼານນີ້ ກໍຄືທ້າວ ຂໍ ມາຮັບເອົາໃນວັນທີ 28 ຕຸລາ 2020. ທ້າວ ກໍໄດ້ຖອນເງິນມາໄວ້ຕູ້ເທິງເຮືອນ, ແຕ່ທ້າວ ຂໍ ຜູ້ເປັນຫຼານບໍ່ມາຮັບເອົາເງິນ. ໃນກາງຄືນ ໂທລະທັດກໍລະເບີດ ເຮັດໃຫ້ຫ້ອງຕູ້ເຄື່ອງ ແລະ ເງິນຖືກທຳລາຍ. ກໍໃຈຮ້າຍຍ້ອນ ຂໍ ບໍ່ມາຮັບເອົາເງິນ ແລະ ຖາມວ່າຕົນສາມາດທວງເອົາຫຍັງໄດ້ແດ່ຈາກ ຂໍ ເນາະ. ອັນນີ້ເປັນບົດໂຈດ ໝາຍຄວາມວ່າລຸງ ກໍນີ້ໄດ້ຕົກລົງວ່າຊິເອົາເງິນໃຫ້ຫຼານຊາຍຜູ້ທີ່ມາຢືມເນາະ ຈຳນວນ 10 ລ້ານກີບເນາະ ແລ້ວນັດກັນວັນທີ 28 ຕຸລາ 2020 ເນາະ. ອັນນີ້ເປັນບົດຕົວຢ່າງເດີ້ ແຕ່ວ່າຜູ້ເປັນຫຼານຫັ້ນບໍ່ມາຮັບເອົາເງິນຈຳນວນນີ້ນະ. ເພາະຊັ້ນຈຶ່ງເຮັດໃຫ້ມີການ ໂທລະທັດໄດ້ເປີດປະ ສຽບໄຟປະໄວ້ ແລ້ວມີການລະເບີດ ເຮັດໃຫ້ຫ້ອງເສຍຫາຍເນາະ ແຕ່ເງິນນັ້ນກໍຖືກທຳລາຍໄປເນາະ. ແລ້ວລຸງ ກໍນີ້ໃຈຮ້າຍເນາະ ຍ້ອນ ຂໍ ບໍ່ມາເອົາເງິນນີ້ ເພາະຊັ້ນຕົນຢາກທວງເອົາຈາກ ຂໍ ໄດ້ບໍ່ເນາະ. ມາເບິ່ງກັນໂຕນີ້ ເຮົາມາເບິ່ງວ່າ ຂໍ້ໜຶ່ງເນາະ ຂໍ້ ກ ການທວງເອົາເງິນກູ້ຄືນເນາະ. ການທວງເອົາເງິນກູ້ຄືນຕາມມາດຕາ 430 ວັກ 1 ປະມວນກົດໝາຍແພ່ງ ກໍສາມາດທວງເອົາເງິນຄືນຈຳນວນ 10 ລ້ານກີບຈາກ ຂໍ ຕາມມາດຕາ 430 ວັກ 1 ປະມວນກົດໝາຍແພ່ງ ຖ້າວ່າມີສັນຍາກູ້ຢືມທີ່ມີຜົນສັກສິດ ແລະ ໄດ້ມອບເງິນກູ້ໃຫ້ແກ່ ຂໍ ແລ້ວ. ຂໍ້ໜຶ່ງ ການທວງເອົາເງິນກູ້ຄືນ. ສັນຍາກູ້ຢືມລະຫວ່າງ ກ ແລະ ຂ ມີຜົນສັກສິດ ເນື່ອງຈາກວ່າສອດຄ່ອງຕາມມາດຕາ 366 ມາດຕາ 17 ຫາມາດຕາ 21 ປະມວນກົດໝາຍແພ່ງ ເຊິ່ງກໍ່ໃຫ້ເກີດສິດ ແລະ ພັນທະໃຫ້ແກ່ຄູ່ສັນຍາ ຊຶ່ງຜູ້ໃຫ້ຢືມໄດ້ເອົາເງິນ ຫຼື ຊັບສິ່ງຂອງຂອງຕົນທີ່ເປັນກຳມະສິດ ໃຫ້ເປັນກຳມະສິດຂອງຜູ້ກູ້ຢືມ ແລະ ຜູ້ກູ້ຢືມຕ້ອງສົ່ງຈຳນວນເງິນ ຫຼື ຊັບສິ່ງຂອງປະເພດທີ່ໄດ້ກູ້ຢືມນັ້ນຕາມຈຳນວນເທົ່າທຽມກັນ ແລະ ມີຄຸນນະພາບດຽວກັນ ຄືນໃຫ້ແກ່ຜູ້ໃຫ້ຢືມຕາມເວລາທີ່ໄດ້ກຳນົດໄວ້ໃນສັນຍາ. ຕາມຫຼັກການແລ້ວ, ການທວງເອົາເງິນກູ້ຄືນ ຈະສາມາດທວງໄດ້ກໍຕໍ່ເມື່ອເງິນກູ້ໄດ້ຖືກມອບໃຫ້ຜູ້ກູ້ເປັນທີ່ຮຽບຮ້ອຍແລ້ວ, ຊຶ່ງເມື່ອເຖິງກຳນົດເວລາສົ່ງຄືນ, ຜູ້ກູ້ກໍຕ້ອງສົ່ງຄືນຕາມຈຳນວນຕົ້ນທຶນ ແລະ ດອກເບ້ຍທີ່ໄດ້ຕົກລົງກັນໄວ້. ກໍໄດ້ໄປຖອນເອົາເງິນຈາກທະນາຄານມາໄວ້ຕູ້ຢູ່ເຮືອນ, ແຕ່ຍັງບໍ່ທັນໄດ້ມອບເງິນດັ່ງກ່າວໃຫ້ແກ່ ຂ ຈຶ່ງເຮັດໃຫ້ຜູ້ກ່ຽວບໍ່ສາມາດທວງເອົາເງິນກູ້ດັ່ງກ່າວຄືນຈາກ ຂ ໄດ້ຕາມມາດຕາ 430 ວັກ 1 ປະມວນກົດໝາຍແພ່ງ. ຂໍ້ສອງ ການທວງເອົາດອກເບ້ຍ. ການທວງເອົາດອກເບ້ຍສາມາດທວງໄດ້ກໍຕໍ່ເມື່ອມີການຕົກລົງກັນ, ຊຶ່ງສອງຝ່າຍໄດ້ຕົກລົງກ່ຽວກັບດອກເບ້ຍ 12% ຕໍ່ປີ. ໂດຍພື້ນຖານແລ້ວ, ດອກເບ້ຍຈະສາມາດທວງໄດ້ພາຍຫຼັງທີ່ໄດ້ມອບເງິນກູ້ໃຫ້ແກ່ຜູ້ກູ້ຢືມ. ສະນັ້ນ, ການທວງເອົາເງິນກູ້ ແລະ ດອກເບ້ຍຂອງ ກ ຕາມມາດຕາ 430 ວັກ 1 ປະມວນກົດໝາຍແພ່ງ ຈຶ່ງບໍ່ສາມາດທວງເອົາໄດ້ ເນື່ອງຈາກວ່າຍັງບໍ່ທັນໄດ້ມອບເງິນກູ້ໃຫ້ກັບຜູ້ກູ້ເນາະ. ການທວງເອົາຄ່າເສຍຫາຍຕາມມາດຕາ 392 394 481 ກໍສາມາດຍົກເລີກສັນຍາ ແລະ ທວງເອົາຄ່າເສຍຫາຍໂດຍສະເພາະດອກເບ້ຍ 1 ປີ ຈຳນວນ 1 ລ້ານກີບຈາກ ຂ ຕາມມາດຕາ 392 394 481 ປະມວນກົດໝາຍແພ່ງ ຖ້າວ່າມີການລະເມີດສັນຍາ, ມີການຍົກເລີກສັນຍາ ແລະ ມີຄວາມເສຍຫາຍຕົວຈິງທີ່ເກີດຂຶ້ນ. ກ ແລະ ຂ ມີສັນຍາກູ້ຢືມເງິນນຳກັນທີ່ມີຜົນສັກສິດ, ແຕ່ເນື່ອງຈາກວ່າ ຂ ໄດ້ຜິດນັດໝາຍໂດຍບໍ່ມາຮັບເອົາເງິນຕາມທີ່ໄດ້ຕົກລົງກັນ, ຜູ້ກ່ຽວໄດ້ລະເມີດສັນຍາຕາມມາດຕາ 392 ປະມວນກົດໝາຍແພ່ງ. ການຍົກເລີກສັນຍາພາໃຫ້ສັນຍາສິ້ນສຸດລົງ. ເຖິງຢ່າງໃດກໍຕາມ, ຈະຖືວ່າສັນຍາໄດ້ສິ້ນສຸດລົງ ຖ້າວ່າສັນຍາບໍ່ສາມາດຈັດຕັ້ງປະຕິບັດໄດ້ ຕາມມາດຕາ 400 ຂໍ້ 4 ປະມວນກົດໝາຍແພ່ງ. ສັນຍາກູ້ຢືມເງິນເປັນສັນຍາທີ່ເຈົ້າໜີ້ຜູ້ໃຫ້ຢືມຕ້ອງມອບເງິນໃຫ້ແກ່ລູກໜີ້ຜູ້ກູ້ຢືມຕາມຈຳນວນ ແລະ ວັນເວລາທີ່ໄດ້ຕົກລົງກັນ. ເຖິງຢ່າງໃດກໍຕາມ, ຈະຖືວ່າເຈົ້າໜີ້ໄດ້ສາມາດມອບເງິນໃຫ້ລູກໜີ້ ຫຼື ປະຕິບັດພັນທະຂອງຕົນແລ້ວ ຖ້າວ່າຜູ້ກ່ຽວໄດ້ນຳເອົາເງິນຈຳນວນທີ່ໄດ້ຕົກລົງກັນມາຈັດກຽມໄວ້ໃຫ້ລູກໜີ້ມາຮັບເອົາ, ແຕ່ຜູ້ກ່ຽວບໍ່ມາຮັບເອົາ. ໃນກໍລະນີນີ້ ເງິນນັ້ນໄດ້ສູນເສຍໄປ, ຜູ້ກ່ຽວກໍບໍ່ຈຳເປັນຫາເງິນກ້ອນໃໝ່ມາທົດແທນຕື່ມອີກ. ສະນັ້ນ, ເມື່ອເງິນກ້ອນດັ່ງກ່າວໄດ້ເສຍຫາຍໄປ, ຜູ້ກ່ຽວກໍຈະບໍ່ສາມາດປະຕິບັດພັນທະຂອງຕົນໄດ້ອີກ, ຈຶ່ງເຮັດໃຫ້ສັນຍາສິ້ນສຸດລົງ. ການບໍ່ມາຮັບເອົາເງິນຂອງ ຂ ພາໃຫ້ຜູ້ກ່ຽວຜິດນັດ ແລະ ເປັນເຫດຜົນຂອງການເກີດຄວາມເສຍຫາຍ. ໝາຍຄວາມວ່າ ຖ້າ ຂ ມາຮັບເອົາເງິນຕາມວັນເວລາທີ່ໄດ້ຕົກລົງກັນແລ້ວ, ຄວາມສູນເສຍຂອງເງິນດັ່ງກ່າວກໍຈະບໍ່ເກີດຂຶ້ນ. ຂ ມີຄວາມຜິດຊອບຕໍ່ກັບດອກເບ້ຍ ເຖິງວ່າຜູ້ກ່ຽວບໍ່ໄດ້ຮັບເງິນນັ້ນກໍຕາມ. ກ ສາມາດທວງເອົາເງິນຄ່າເສຍຫາຍໃນຈຳນວນດອກເບ້ຍ 1 ລ້ານກີບຈາກ ຂ ໄດ້ເນາະ. ອັນນີ້ກໍເປັນບົດໂຈດ ແລະ ກໍວິທີການໃນການແກ້ໄຂໂດຍອີງໃສ່ມາດຕາຂອງປະມວນກົດໝາຍແພ່ງ ໂດຍສະເພາະກໍຄືມາດຕາ 430 ວັກ 1 ເປັນບ່ອນອ້າງອີງໃນການຈັດຕັ້ງປະຕິບັດໃນກໍລະນີທີ່ວ່າ ລູກໜີ້ ຫຼືວ່າຜູ້ກູ້ຢືມບໍ່ມາຮັບເອົາເງິນກູ້ຢືມຕາມກຳນົດເວລາທີ່ໄດ້ຕົກລົງກັນໄວ້. ສະນັ້ນ ເມື່ອເງິນມີການເສຍຫາຍ ກໍຖືວ່າຜູ້ໃຫ້ຢືມຈະບໍ່ມີຄວາມຜິດຊອບເນາະ. ສ່ວນດອກເບ້ຍນັ້ນ ຜູ້ກູ້ຢືມກໍຕ້ອງໄດ້ຈ່າຍ ຍ້ອນວ່າຜູ້ກ່ຽວຫາກບໍ່ມາຮັບເອົາເງິນກູ້ເນາະ. ອັນນີ້ກໍເປັນບົດຄວາມອີກບົດຄວາມໜຶ່ງທາງດ້ານກົດໝາຍທີ່ມີປາກົດການຕົວຈິງທີ່ເກີດຂຶ້ນ. ສະນັ້ນ ບັນດາທ່ານທີ່ຮັບຟັງຢູ່ກໍຫວັງວ່າຈະເຂົ້າໃຈບໍ່ຫຼາຍກໍໜ້ອຍ ແລະ ສາມາດນຳໄປດັດແປງ ຫຼືວ່າປັບໃຊ້ຢູ່ໃນຊີວິດປະຈຳວັນເນາະ ເພື່ອໃຫ້ສອດຄ່ອງກັບການດຳລົງຊີວິດໃນການພົວພັນສັງຄົມເນາະ. ມາຮອດນີ້ກໍລາຍການຮຽນຮູ້ກົດໝາຍລາວກໍຈົບພຽງເທົ່ານີ້. ສຳລັບມື້ນີ້ພົບກັນໃໝ່ໃນ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.